ນ້ອງກະໂສດ 100% ເນາະ ນ້ອງນັນເນາະ. ໂດຍ. ຢາກໄດ້ຄົນຄົບຄົນລົມເພິ່ນວ່າ ສາມາດຄຸຍໄດ້ເນາະ. ໂດຍ. ຄືນ້ອງວ່າ ຄັນວ່າມັກຮັກ ສາມາດແບບມາຂໍມາແຕ່ງໄດ້ນີ້ ປະມານເທົ່າໃດຄ່າດອງຊຸມນ້ອງ ທາງຕາໂອຍນີ້? ປະມານ 30 ກໍໄດ້. 30 ລ້ານ. 30 ລ້ານ. 10 ລ້ານກໍເອົາເນາະ. 10 ລ້ານໄດ້ບໍ່? ໄດ້. ໄດ້ເນາະ. 10 ລ້ານໄດ້ຢູ່. ພີ່ນ້ອງ ກໍຖືວ່າຄ່າດອງກໍຖືກ ຖືກ ຄັນມັກຮັກແທ້ເພິ່ນວ່າ ບາງເທື່ອບໍ່ເອົາຮອດຄ່າດອງ ຂໍແຕ່ວ່າໄດ້ຄ່າຮີດຄ່າຄອງກໍພໍເນາະ ແກ້ຮີດ ພີ່ນ້ອງເອີຍ. ຕູບນ້ອຍຄອຍຮັກ ພີ່ນ້ອງເອີຍ. ສະບາຍດີຕອນແລງໆເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄກ່ຄົນທຳມາຫາກິນຄືເກົ່າ. ມື້ນີ້ມາຢ້ຽມຢາມຖາມຂ່າວນ້ອງສາວຫຍັງ? ນານ. ນ້ອງສາວນານເນາະ. ໂດຍ. ສາວຊົນເຜົ່າຕາໂອຍ. ແມ່ນ. ງາມໆ ພີ່ນ້ອງເອີຍ ສາວຕາໂອຍຕ່າງງາມເດ້ ບ່າວໄທເອີຍ. ແມ່ນ ມີແຕ່ຜູ້ງາມເນາະ. ງາມເກືອບທຸກຄົນທີ່ເຮົາຖ່າຍ. ນ້ອງສາວເບວ ນ້ອງສາວນານນີ້ງາມ ພີ່ນ້ອງ. ເພິ່ນອັນນັ້ນບໍ່? ຄືວ່າໄດ້ຍິນແຕ່ວ່າເພິ່ນເປັນເອື້ອຍນ້ອງກັນບໍ່? ແມ່ນບໍ່ນ້ອງນານ? ພີ່ນ້ອງກັນບໍ່ ພີ່ນ້ອງກັບສາວເບວ? ແມ່ນ. ອໍ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ລາວ. ລາວເປັນເອື້ອຍ. ໂດຍ. ສາວເບວເປັນເອື້ອຍ ນ້ອງສາວນານເປັນນ້ອງ. ສະແດງວ່າອາຍຸນ້ອງນານຈັກປີ? 15. 15 ປີ. ກໍຖືວ່າຫ່າງຈາກນ້ອງເບວ 12 ປີເນາະ. ແມ່ນ. ນ້ອງເບວເພິ່ນ 17 ປີ ພີ່ນ້ອງເອີຍ. ບ້ານນ້ອງນີ້ບໍ່ແມ່ນຢູ່ບ້ານນີ້ໄດ໋ ບໍ່ໄກ. ບໍ່ແມ່ນບໍ່? ແມ່ນ ຢູ່ບ້ານປູ້ນ ບ້ານຫຍັງເກາະ? ບ້ານແສນ. ບ້ານແສນເກົ່າເນາະ. ບ້ານແສນ ແສນຢູ່ຂ້າມຟາກເຊແມ່ນບໍ່? ບໍ່ແມ່ນ. ແສນແຄມເຊນີ້. ໂດຍ. ແຕ່ວ່ານ້ອງມາຢູ່ນຳພີ່ນ້ອງບໍ່? ຢູ່ນຳສາວເບວເນາະ. ແມ່ນ. ມາຊ່ວຍວຽກ. ມາຊ່ວຍວຽກບໍ່ນ້ອງ? ມາໂຮງຮຽນ. ເຂົ້າໂຮງຮຽນແດ່ເນາະ ສຶກສາຮ່ຳຮູ້ຮ່ຳຮຽນພຸ້ນນະ ພີ່ນ້ອງເອີຍ. ມາຢູ່ນຳສາວເບວ ນຳເອື້ອຍ ພີ່ນ້ອງເອີຍ. ນ້ອງນອນນຳກັບສາວເບວບໍ່? ແມ່ນ. ໂອ້ ສ່ຳວ່າເຮືອນສາວໂສດໄດ໋ ພາວໄທເອີຍ. ແມ່ນ ເນາະ ເພາະວ່ານ້ອງກະ ຄືໃຜໄດ້ເບິ່ງຄລິບກ່ອນໆ ແດ່ ນ້ອງເຮົາມາຖາມຂ່າວນ້ອງເບວນະ ພີ່ນ້ອງເອີຍ ເພາະວ່ານ້ອງກະນອນນຳກັນກັບນ້ອງສາວນານ. ສ່ຳຊຸນ້ອງນີ້ລົມບ່າວໄດ້ແລ້ວບໍ່? ສ່ຳນີ້ລົມໄດ້ແລ້ວບໍ່? ອາຍຸສ່ຳນີ້ໄດ້ແລ້ວບໍ່? ໄດ້. ໂອ້ ໄດ້ເນາະ ຄັນມີຄົນລົມເນາະ. ໂດຍ. ມີບໍ່ດຽວນີ້ຄົນລົມ? ບໍ່ມີ. ນ້ອງບໍ່ມີ. ຍັງບໍ່ມີ. ຍັງໂສດຢູ່ບໍ່ນ້ອງ? ແມ່ນ. ໂອ້ ໂຕ ພີ່ນ້ອງເອີຍ ຍັງໂສດຢູ່ນ້ອງສາວນານ ພີ່ນ້ອງ. ຄົນງາມສ່ວນຫຼາຍຄືໂສດເນາະ. ແມ່ນ. ນ້ອງເລືອກຫຼາຍບໍ່ຈັກ? ບໍ່ໄດ້ເລືອກຫຼາຍບໍ່? ບໍ່ມີໃຜເອົາ. ເອີ ເອົາ ບໍ່ມີໃຜເອົາ ພີ່ນ້ອງເອີຍ. ແຕ່ວ່າ ສາວນານນັ້ນນະ ຢູ່ເຂດຂອງຊົນເຜົ່າຂອງຊຸນ້ອງນີ້ ອາຍຸປະມານ 13 ປີ 14 ປີນີ້ກໍເອົາຜົວໄດ້ບໍ່? ເຂົາເອົາໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ສ່ວນຫຼາຍຈັກປີຊະ? 15 ສ່ຳນ້ອງນີ້ເອົາໄດ້? ບໍ່ໄດ້. ບໍ່ໄດ້ ຍັງບໍ່ໄດ້. ປະມານ 18 ປີ. ອໍ 17 18 ເນາະ. ແມ່ນ. ແຕ່ວ່າ ອໍ ແບບຄົນລົມໄດ້ນີ້ລົມ ແບບລົມກ່ອນ ລົມແຟນລົມຫຍັງນີ້ໄດ້ເນາະ ສ່ຳນັ້ນເນາະ. ໄດ້. ແຕ່ວ່າຍັງບໍ່ທັນແຕ່ງ. ເລື່ອງແຕ່ງງານປະມານ 17 18 ປີເພິ່ນວ່າ ພີ່ນ້ອງເອີຍ. ແຕ່ວ່ານ້ອງເດ້ຊະ ພ້ອມລົມແລ້ວບໍ່ສ່ຳນີ້? ເປີດໃຈລົມຢູ່ບໍ່ນ້ອງ? ເປີດໃຈລົມຢູ່ບໍ່? ໂດຍ. ໂອ້ ເອີຍ ໂອ້ ຄືວ່າຍັງໝັ້ນໃຈປານໃດ ຕອບ ຕອບເບິ່ງລອຍໆ ເບິ່ງວ່າມັນເປີດລົມໄດ້ບໍ່? ໄດ້. ໂອ້ ສະແດງວ່າໄດ້ ລົມໄດ້ ພີ່ນ້ອງເອີຍ. ເຮົາຖາມຫຍອກນ້ອງເພິ່ນມື້ໜຶ່ງນີ້ ໃຫ້ເພິ່ນເວົ້າແບບວ່າ ແມ່ນ ໂສດ 100% ເນາະ. ແຕ່ວ່າລົມໄດ້ ພີ່ນ້ອງເອີຍ. ບ້ານຊຸມນ້ອງນີ້ບໍ່ໄດ້ຫຼາຍຫຼັງເນາະ ຍັງມີແຕ່ພີ່ນ້ອງກັນບໍ່ໃນເຮືອນ ຢູ່ໃນນີ້? ແມ່ນ. ອໍ ຈັກຫຼັງຄາເນາະ? ສີ່ຫຼັງຄາບໍ່ນີ້? ສີ່ເນາະ. ສາມ. ສາມ. ໜຶ່ງ ສອງ ສາມ ສີ່. ສີ່ກັບຫຼັງ ສີ່ຫຼັງເນາະ. ໂດຍ. ສີ່ຫຼັງຄາ. ນ້ອງຢູ່ແທ້ໆນັ້ນຢູ່ບ່ອນໃດ? ເຮືອນຫຼັງໃດນອນ ນ້ອງຢູ່ນ້ອງນອນນະ? ຢູ່ເຮືອນນ້ອງເບວ. ອໍ ຢູ່ເຮືອນສາວເບວເນາະ. ກິນຢູ່ຫັ້ນເລີຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ກໍຖືວ່າສ່ຳມາຊ່ອຍວຽກກັນອີກຄົນໜຶ່ງເນາະ. ແມ່ນ. ທັງໝົດກໍເປັນສາມຄົນແມ່ນບໍ່ໃນເຮືອນນ້ອງເບວ? ແມ່ນ. ໂອ້ ສ່ວນຫຼາຍອາຫານແຕ່ລະມື້ກິນຫຍັງ? ບໍ່ມີ. ບໍ່ມີ. ໂດຍ. ກິນຫຍັງຫຼັກໆ ຄັນວ່າບໍ່ມີ ຍາມບໍ່ມີອາຫານນີ້? ກິນແກງໜໍ່ໄມ້. ກິນໜໍ່ໄມ້. ໂດຍ. ອາຫານຫຼັກ ພີ່ນ້ອງເອີຍ ສ່ວນຫຼາຍ. ເຂົ້ານີ້ພໍກິນຢູ່ບໍ່ເຂົ້າ? ຢູ່ເຮືອນນ້ອງພໍກິນບໍ່? ບໍ່ພໍ. ບໍ່ພໍ. ສ່ວນຫຼາຍເຮັດໄຮ່ແມ່ນບໍ່? ຈື່ຢູ່ບໍ່ ຊຸນ້ອງໄປເອົາເຂົ້າໃຫ້ນະ ຈື່ຢູ່ບໍ່? ຈື່. ຈື່ຢູ່ເນາະ. ໂດຍ. ໄທ ບ່າວໄທບໍ່? FC ເພິ່ນຊ່ອຍຊື້ເຂົ້າບໍ່? ແມ່ນ. ໂອ້ຍ ແຕ່ດົນແລ້ວ ແຕ່ເຫິງແລ້ວ ບໍ່ໄດ້ມາ ຈັກເດືອນ ຈັກເດືອນ ຈັກປີແລ້ວ? ເອົາ ປະມານ 5-6 ເດືອນແລ້ວນ້ອງເນາະ. ໂດຍ. ກໍຖືວ່າດົນເຕີບພີ່ນ້ອງເອີຍ. ອັນນີ້ກໍເປີດໃຈແຕ່ຕອນນັ້ນກໍຍັງບໍ່ມີຄົນລົມອີກປານ ຍັງບໍ່ມີຄົນລົມ. ນ້ອງຫຼິ້ນໂທລະສັບຢູ່ບໍ່? ຫຼິ້ນ. ຊື່ເຟສນ້ອງໃດນ້ອງ? ຮັກທີ່ບອກຫຼອກມາກີ່ຄົນ. ຮັກທີ່ບອກຫຼອກມາກີ່ຄົນ. ແມ່ນ. ປາ ຕົວລາວຫຼືຕົວໄທນ້ອງ? ຕົວໄທ. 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 ໂດຍ. ຮັກທີ່ບອກຫຼອກມາກີ່ຄົນ. ປາ ໂທ້ ພີ່ນ້ອງເອີຍ. ອ້າວ ພີ່ນ້ອງ ຊື່ເຟສ ລອງຄົ້ນຫາເບິ່ງເດີພີ່ນ້ອງເອີຍ ລອງຄົ້ນຫາ ແຊັດຫາເບິ່ງ. ຮັກທີ່ບອກຫຼອກມາກີ່ຄົນ. ຈັດໄປພີ່ນ້ອງເອີຍ. ເປັນພາສາໄທອີກເນາະ ຄືຊິຄົ້ນຫາງ່າຍຢູ່ດອກ. ຖ້າວ່າຄົ້ນພົບບໍ່ເຫັນບໍ່ເຈີກະທັກຫາມາເນາະ. ແມ່ນ ທີມງານເຮົາຊິສົ່ງເຟສໃຫ້ ເພາະວ່າທີມງານເຮົາເອົາໄວ້ຢູ່ພີ່ນ້ອງເອີຍ. ຖ້າວ່າ FC ມັກກະຊິເອົາໃຫ້. ຖ້າເພິ່ນເອົາເຟສໄປ ເພິ່ນຢາກທັກແຊັດມາຫຼິ້ນມາລົມນີ້ໄດ້ຢູ່ບໍ່ນ້ອງນາ? ໄດ້. ໄດ້ເນາະ. ໂດຍ. ເພິ່ນບໍ່ໃຫ້ວ່າແບບວ່າຕອບຍາກນະ ເພິ່ນໃຫ້ມາແບບວ່າມັກຕອບໄວໆເດີ ໄດ້ບໍ່? ໄດ້. ກໍຖືວ່າຂໍແຕ່ແຊັດມາເນາະ ພ້ອມຕອບທຸກເວລາແມ່ນບໍ່? ໂດຍ. ອໍ ພີ່ນ້ອງເອີຍ ຮັກທີ່ບອກອີ່ຫຍັງເກາະ? ຮັກທີ່ບອກຫຼອກມາກີ່ຄົນ. ອໍ ພີ່ນ້ອງເອີຍ ກໍລອງຄົ້ນຫາເບິ່ງ ທັກແຊັດເບິ່ງ. ຜ່ານມາຄືນ້ອງມີ FC ທາງຝັ່ງໄທແຊັດລົມນຳຢູ່ບໍ່? ບໍ່ມີ. ບໍ່ມີ. ບໍ່ເຄີຍມີເນາະ. ໂດຍ. ສະແດງວ່າຕອນຊຸມເຈົ້າມາຖ່າຍນັ້ນບໍ່ໄດ້ເອົາເຟສບໍ່? ເອົາຢູ່ ແຕ່ວ່າກໍມີຢູ່ FC ເພິ່ນເອົາຫັ້ນນະ ແຕ່ວ່າບ້ານນ້ອງບໍ່ມີສັນຍານເນາະ. ໂດຍ. ເວລານ້ອງເພິ່ນເມືອບ້ານຫັ້ນບໍ່ມີສັນຍານ. ເພິ່ນມາຢູ່ພີ້ແລ້ວສັນຍານມີເນາະ. ໂດຍ. ສັນຍານໃຈກໍມີ. ສັນຍານໃຈກໍມີເນາະ. ແຕ່ວ່າ FC ບໍ່ໃຫ້ FC ເຂົ້າໃຈຜິດເນາະນ້ອງເນາະ. ໂດຍ. ບາງຄົນວ່ານ້ອງບໍ່ຢາກຕອບ ທີ່ແທ້ມັນບໍ່ມີສັນຍານຢູ່ບ້ານນ້ອງເນາະ. ທັກໄປແລ້ວງຽບ ທັກໄປແລ້ວງຽບເນາະ. ຄັນຕອນນີ້ມີສັນຍານ 100% ເນາະ ຍາມນີ້ເນາະ ຕອນນີ້ເນາະ ສາມາດທັກໄດ້ ລົມໄດ້ຕະຫຼອດເວລາແມ່ນບໍ່? ຍົກເວັ້ນເວລານອນ. ຄືນ້ອງວ່າ ຊ່ຳນີ້ລົມຜູ້ບ່າວໄດ້ແລ້ວ ແຕ່ວ່າມີຢູ່ບໍ່ ກາງຄ່ຳກາງຄືນມີຜູ້ບ່າວມາຫຼິ້ນນຳບໍ່? ບໍ່ມີ. ບໍ່ເຄີຍມີ. ບໍ່ເຄີຍມີເລີຍ. ບໍ່ເຄີຍມີເລີຍ. ໂດຍ. ເປັນຈັ່ງໃດເຂົາບໍ່ຮູ້ບໍ່ວ່າມີຜູ້ສາວຢູ່ນີ້ເນາະ? ຮູ້ ແຕ່ເຂົາບໍ່ໄດ້ໄປຫຼິ້ນ. ໂອ້ ຮູ້ແຕ່ວ່າເຂົາບໍ່ຢາກມາ. ໂດຍ. ຊຸມນ້ອງບໍ່ໄດ້ປິດປະຕູຕິ? ປິດ. ປິດບໍ່? ຍາມນອນນະປິດບໍ່? ປິດ. ໂອ້ ຢ້ານວ່າປິດຕະຫຼອດເວລານັ້ນ. ຮອດໂມງເວລາຜູ້ບ່າວມາຫຼິ້ນແລ້ວປິດ ຜູ້ບ່າວກໍມາບໍ່ໄດ້ແລ້ວເນາະ. ແມ່ນແຫຼະພີ່ນ້ອງເອີຍ ກໍຖືວ່ານ້ອງກະໂສດ 100% ເນາະ ນ້ອງນັນເນາະ. ໂດຍ. ຢາກໄດ້ຄົນຄົບຄົນລົມເພິ່ນວ່າ ສາມາດຄຸຍໄດ້ເນາະ. ໂດຍ. ປະມານມັກແບບໃດ? ເອົາ ມັກຄົນແບບໃດ? ເອົາ ຕາມນ້ອງຄິດ. ອາຍຸປະມານເທົ່າໃດນ້ອງມັກຜູ້ບ່າວ? ປະມານ 17-18 ຫັ້ນແຫຼະ. 17-18 ຂຶ້ນໄປ. ໂດຍ. ອໍ 17-18 ຂຶ້ນໄປ ຈົນຮອດ 100 ພຸ້ນແຫຼະເນາະ. ມັກຢູ່ບໍ່ຜູ້ບ່າວ 100 ປີ? ບໍ່ມັກ. ບໍ່ມັກ. ຢ້ານ ບໍ່ມັກເນາະ. ບໍ່ຮອດເນາະ. ໂດຍ. ມັກລຸ້ນ 18 ປີຂຶ້ນໄປເພິ່ນວ່າເນາະ. 18 ປີຂຶ້ນໄປ. ໂອ້ ພີ່ນ້ອງເອີຍ ກໍຖືວ່ານ້ອງກະ ສະເປັກນ້ອງກໍປະມານນັ້ນ. ຫຼໍ່ກັບບໍ່ຫຼໍ່ ຫຼືວ່າລວຍບໍ່ລວຍນີ້ໄດ້ເບິດບໍ່? ໄດ້. ໄດ້ເບິດເນາະ. ໂດຍ. ຂໍແຕ່ຈິງໃຈແມ່ນບໍ່? ແມ່ນ. ນັ້ນແຫຼະ ກະລອງ FC ຄົນໃດສົນໃຈກະລອງທັກ ລອງແຊັດ ລອງລົມເບິ່ງເດີພີ່ນ້ອງເອີຍ. ບາງເທື່ອຖືກມຸກຖືກໃຈກັນກະມາຂໍມາແຕ່ງໄດ້ເນາະ ມາໄດ້ເນາະ. ແມ່ນໆ. ຄືນ້ອງວ່າ ຄັນວ່າມັກຮັກ ສາມາດແບບມາຂໍມາແຕ່ງໄດ້ນີ້ ປະມານເທົ່າໃດຄ່າດອງຊຸມນ້ອງ ທາງຕາໂອຍນີ້ ຈັກລ້ານ? ບໍ່ຮູ້ຄືກັນ. ເວົ້າ ສົມມຸດເວົ້າຄ່າດອງນ້ອງໂລດ. ເອົາ ສົມມຸດວ່ານ້ອງຊິເອົາເທົ່າໃດ? ສົມມຸດວ່າ ຕາມນ້ອງຄິດຊື່ໆ. ຖ້າວ່າມີຜູ້ບ່າວເພິ່ນຈະມາຂໍມາແຕ່ງ ປະມານເທົ່າໃດນ້ອງ? ປະມານ 30 ກໍໄດ້. 30 ລ້ານ. 30 ລ້ານ. ເຖິງໜຶ່ງເອີຍ ຄ່າດອງ 30 ລ້ານກີບ. ເພິ່ນຢາກຂໍຫຼຸດເດ້ຊະ ຫຼຸດໄດ້ຢູ່ບໍ່ລະ? ໄດ້ບໍ່ຫຼຸດ? ຫຼຸດບໍ່? 10 ລ້ານ 20 ລ້ານໄດ້ຢູ່ບໍ່? ຄັນຖືກໃຈ. ບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ. ໂດຍ. ອໍ ກໍຖືວ່າ ຍັງຫຼຸດໄດ້ຢູ່ເນາະ. ຫຼຸດໄດ້ ແຕ່ວ່າເລື່ອງຫຼຸດຄ່າດອງຫຼຸດໄດ້ພີ່ນ້ອງເອີຍ. ຈາກ 30 ມາ 15 ລ້ານ ຫຼື 20 ລ້ານກໍໄດ້ເນາະ ແມ່ນບໍ່ນ້ອງນັນ? ແມ່ນ. ຄັນພໍຖືກໃຈດີເດ້ຊະ ເຮົາມັກອີ່ຫຼີນີ້ ບໍ່ເອົາກໍໄດ້ບໍ່ຄ່າດອງ? ແບບເຮົາມັກອີ່ຫຼີນີ້. ເອົາ. ເອົາຢູ່. ໂດຍ. ເອົາແຕ່ບໍ່ຫຼາຍ. ແຕ່ບໍ່ຫຼາຍ ຫຼຸດໃຫ້ ແມ່ນບໍ່ນ້ອງ? 10 ລ້ານກໍເອົາເນາະ. 10 ລ້ານໄດ້ບໍ່? ໄດ້. ໄດ້ເນາະ. 10 ລ້ານໄດ້ຢູ່ນະ. ພີ່ນ້ອງ ກໍຖືວ່າຄ່າດອງກໍຖືກ ຖືກ. ຄັນມັກຮັກແທ້ເພິ່ນວ່າ ບາງເທື່ອບໍ່ເອົາຮອດຄ່າດອງ ຂໍແຕ່ວ່າໄດ້ຄ່າຮີດຄ່າຄອງກໍພໍເນາະ ແກ້ຮີດພີ່ນ້ອງເອີຍ. ຄ່າດອງກໍບໍ່ແພງ ສາວຊົນເຜົ່າຕາໂອ້ຍໜອງນານ ເພິ່ນວ່າຄັນມັກຮັກແທ້ 10 ລ້ານກໍໄດ້ ຫຼຸດໃຫ້ເພິ່ນວ່າ ຄັນຖືພໍຄົນຖືກໃຈເນາະ. ຄັນສົມມຸດວ່າເພິ່ນແຕ່ງແລ້ວ ໄປຢູ່ນຳຜົວບໍ່ ຫຼືວ່າຢູ່ບ້ານນອກ? ໄປຢູ່ນຳຜົວ. ໄປຢູ່ນຳຜົວ. ສ່ວນຫຼາຍທາງເຂດຊຸມເພິ່ນນີ້ ແຖວເຂດຊົນນະບົດນີ້ ສ່ວນຫຼາຍອອກເຮືອນໄປຢູ່ນຳຜົວເນາະ ບ່າວໄທເນາະ. ແມ່ນໆໆ. ບໍ່ໄດ້ຢູ່ເຮືອນຕົວເອງພີ່ນ້ອງເອີຍ. ຖ້າສົມມຸດວ່າແຕ່ງແລ້ວນີ້ ກັບມາຢູ່ເຮືອນຕົວເອງກໍໄດ້ບໍ່? ໄດ້. ໄດ້ເນາະ. ຢູ່ເຮືອນຫຼັງດຽວກັນກັບພໍ່ກັບແມ່ບໍ່ ຫຼືວ່າປຸກເຮືອນຕ່າງຫາກ? ປຸກເຮືອນຕ່າງຫາກ. ອໍ ປຸກເຮືອນຕ່າງຫາກ ຢູ່ກັບຜົວ. ໂດຍ. ເຮືອນນ້ອຍເຮືອນໃຫຍ່ກໍໄດ້ເບິດເນາະ. ໂດຍ. ພີ່ນ້ອງເອີຍ ກໍຖືວ່າເປັນຮີດຄອງເພິ່ນປະມານນັ້ນ. ໃຜມາສົ່ງນ້ອງແຕ່ລະມື້ເນາະ ແບບນ້ອງມາຢູ່ນີ້ ນ້ອງມາທ່ຽວຮຽນນີ້ນະ ໃຜມາສົ່ງ? ບໍ່ມີ. ບໍ່ມີ. ຍ່າງ. ຍ່າງໄປ. ອໍ ໂດຍ. ໂອ້ ໄກໆໜຶ່ງເນາະ ປະມານ 2 ຫຼັກພຸ້ນເດ້. 2 ຫຼັກ 3 ຫຼັກພຸ້ນເດ້ພີ່ນ້ອງເອີຍ. ນ້ອງບໍ່ມີລົດຈັກທ່ຽວບໍ່? ບໍ່ມີ. ລົດຖີບກໍບໍ່ມີເນາະ. ໂດຍ. ຍ່າງໄປເອົາ ຍ່າງດຽວ. ອໍ ແດດໆ ພໍແຮງເດ້ເນາະ. ທົນເດ້ພີ່ນ້ອງເອີຍ ສາວທາງຊົນນະບົດ ທົນແດດທົນຝົນເນາະ. ນ້ອງເພິ່ນວ່າບໍ່ມີລົດຊິໄປຮຽນໄປຫຍັງ ພີ່ນ້ອງ ໄປທ່ຽວໄປວຽກ ຫຼືວ່າເມືອ ເມືອບ້ານ ເມືອບ້ານ ບໍ່ມີ. ເຮືອນນ້ອງນະເຮັດໃໝ່ແລ້ວບໍ່ ເຮືອນນ້ອງນະ ຫຼືວ່າຍັງ? ຍັງ. ຍັງຄືເກົ່າຫັ້ນບໍ່ນ້ອງ? ໂດຍ. ຢູ່ໃສ? ຢູ່ປະໂຕະອີພຸ້ນ ຢູ່ບ້ານ ຢູ່ບ້ານແສນເນາະ. ຍັງຈັກຄົນຢູ່ເຮືອນນ້ອງດຽວນີ້? ທັງເບິດ ຍັງຫົກຄົນ. ຍັງຫົກຄົນກັບພໍ່ແມ່. ໂດຍ. ອໍ ພີ່ນ້ອງເອີຍ ຫຼາຍເຕີບເດ້ພີ່ນ້ອງເອີຍ. ຫົກຄົນເນາະ ຄືນ້ອງມາຈັ່ງຊີ້ກໍເຫຼືອຫ້າຄົນຢູ່ພຸ້ນເນາະ. ຫົກ. ຍັງຫົກ. ໂດຍ. ເຈັດຄົນທັງນ້ອງ. ໂດຍ. ອໍ ຫຼັງໃຫຍ່ບໍ່ເຮືອນຊຸມນ້ອງນະ? ນ້ອຍ ໆ ນ້ອຍໆ ຫຼັງນ້ອຍ ໆ. ໂດຍ. ມຸງຫຍັງ? ມຸງສັງກະສີຫຼືວ່າມຸງຫຍ້າ? ສັງກະສີ. ສັງກະສີເນາະ. ສັງກະສີຂາວນີ້ແຫຼະ ແຕ່ວ່າຫຼັງນ້ອຍໆ ໄດ້ບໍ່ໄກ? ຈະເຄີຍໄປແຫຼະເນາະ. ແມ່ນ. ມື້ໜ້າຊຸມອ້າຍຢາກໄປເຮືອນນ້ອງໄດ້ບໍ່? ມື້ໜ້າ. ໄດ້. ຖ້າວ່າ FC ເພິ່ນຢາກເບິ່ງຫັ້ນນະ ໄດ້ເນາະ. ໂດຍ. ບໍ່ ຕົວຢ່າງວ່າ ບ່າວໄທຊິໄປເບິ່ງເຮືອນນ້ອງກໍໄດ້ບໍ່? ໄດ້. ໄດ້ເນາະ. ໂດຍ. ນະ ພີ່ນ້ອງເອີຍ ຈັດໄປ. ຖ້າໃຜຢາກເຫັນກໍຄອມເມັນບອກວ່າເຮືອນນ້ອງນານຢູ່ໃສ ແຕ່ເຮົາຊິລອງໄປເບິ່ງເນາະ ບ່າວໄທເນາະ. ເຈົ້າເຄີຍໄປເທື່ອໜຶ່ງບໍ່? ແມ່ນໆ. ຈື່ຢູ່ຕິ? ຈື່ຢູ່ ຈື່ຢູ່. ກະຊິພາ FC ພາໄປເບິ່ງພີ່ນ້ອງເອີຍ ວ່າບ້ານນ້ອງ ແຕ່ວ່າບ້ານນ້ອງບໍ່ມີ ແບບໃດ? ບໍ່ມີສັນຍານເດ້ບ້ານນ້ອງນະ. ບໍ່ມີສັນຍານ. ແມ່ນ. ສັນຍານໂທກໍບໍ່ມີຫວານ້ອງນານ? ມີສັນຍານ ສັນຍານໂທ ແຕ່ວ່າສັນຍານເນັດນີ້ບໍ່ມີເນາະ. ໂດຍ. ໂອ້ ອັນນັ້ນນະພີ່ນ້ອງ ຈະເປັນເຫດຜົນທີ່ວ່ານ້ອງວ່າບໍ່ໄດ້ຄຸຍໄດ້ລົມເນາະ. ແມ່ນ. ຄັນມາພີ້ຈັ່ງໄດ້ຄຸຍໄດ້ລົມ ເພິ່ນວ່າ ເພາະວ່າຢູ່ບ້ານນີ້ສັນຍານດີຕະຫຼອດ 24 ຊົ່ວໂມງ. ຄວາມຈຳເປັນແບບໃນເຮືອນນ້ອງນີ້ ນ້ອງນານ ນ້ອງຢາກໄດ້ຫຍັງຫຼາຍທີ່ສຸດທີ່ວ່າມັນຈຳເປັນຫັ້ນນະ? ນ້ອງຢາກໄດ້ເຂົ້າສານກັບພັດລົມ. ເຂົ້າສານກັບພັດລົມ. ໂດຍ. ໂອ້ ພີ່ນ້ອງເອີຍ ເບິດເທົ່ານັ້ນບໍ່ ຫຼືມີຫຍັງອີກ? ຍັງ. ພວກເສື້ອນອກເສື້ອນອນເດ້ ມີແລ້ວບໍ່? ບໍ່ມີ. ຍັງບໍ່ມີເນາະ. ໂດຍ. ກໍຊິວ່າມີ ແຕ່ວ່າມັນເກົ່າ ແຕ່ມັນເກົ່າ ເພາະວ່າໄດ້ຍິນນ້ອງເບວເພິ່ນເວົ້າຢູ່ ນ້ອງນອນກັບນ້ອງເບວແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ນ້ອງເພິ່ນວ່າຢາກໄດ້ເຂົ້າ ຕູ້ເຢັນແມ່ນບໍ່? ນ້ອງເບວ ນ້ອງເບວເວົ້າເຂົ້າກັບຕູ້ເຢັນ ແລ້ວກໍເສື້ອນອນ ເພິ່ນວ່າ ຄືນ້ອງນານເພິ່ນເວົ້ານີ້ແມ່ນເຂົ້າ ພັດລົມ ພັດລົມ ເສື້ອນອນ ແລ້ວກໍເສື້ອນອນ. ພີ່ນ້ອງເອີຍ ໃຫ້ເລືອກລະຫວ່າງພັດລົມກັບເສື້ອນອນນີ້ ໂຕໃດເອົາ? ຢາກໄດ້ໂຕໃດ? ຢາກໄດ້ເສື້ອນອນ. ຢາກໄດ້ເສື້ອນອນ ເນາະ. ໂດຍ ສຳຄັນກັບເຂົ້າ ພີ່ນ້ອງເອີຍ ກັນວ່າເອົາ. ເອົາຢູ່ບໍ່ຕຸກຕາກອດ? ເອົາຢູ່ບໍ່ຕຸກກະຕາ? ກາຕູນ ກາຕູນເອົາຢູ່ບໍ່ກອດ? ເອົາ. ເອົາເນາະ. ໂດຍ. ຖ້າວ່າມີ FC ເພິ່ນຢາກຊື້ໃຫ້ ເອົາເນາະ. ໂດຍ. ຢາກໄດ້ໂຕໃຫຍ່ຫຼືໂຕນ້ອຍເນາະ? ໂຕໃຫຍ່ກໍໄດ້. ໂຕສ່ຳນ້ອງເພິ່ນກໍໄດ້ເນາະ. ນີ້ ພໍໄດ້ກອດນະນ້ອງເນາະ. ໂດຍ. ອາກາດກໍໜາວເລີຍເດ້ ເລີ່ມໜາວເລີຍ. ໜາວຢູ່ຕິບ້ານນ້ອງນີ້? ໜາວ. ໜາວບໍ່? ຍາມກາງຄືນແຮງໜາວເດ້ເນາະ. ໂດຍ. ຜ້າຫົ່ມເດ້ຊະນ້ອງ ນ້ອງຕຸ້ມຜືນດຽວກັບອັນນັ້ນບໍ່? ນ້ອງເບວບໍ່? ແມ່ນ. ຜ້າຫົ່ມກໍຍັງບໍ່ມີ ສະແດງວ່າບໍ່ໄດ້. ແມ່ນໆ. ເພາະເພິ່ນວ່າບໍ່ໄດ້ນອນກອດກັນຕິ? ບໍ່. ບໍ່ ບໍ່. ຄັນສົມວ່າກະມີຜູ້ບ່າວມາຂຶ້ນຫຼິ້ນກະສະບາຍເດ້ ບ່າວໄທເນາະ. ແມ່ນໆໆ ເພາະເຂົາເຈົ້ານອນນຳກັນ ພີ່ນ້ອງ ມີແຕ່ຜູ້ງາມໆ ສາວຕາໂອຍນີ້ ເປັນເອື້ອຍກັບນ້ອງອີກ ພີ່ນ້ອງເອີຍ. ກະຄື FC ໄດ້ຟັງໄດ້ຊົມຫັ້ນແຫຼະເນາະ ບ່າວໄກເນາະ ສິ່ງທີ່ນ້ອງຕ້ອງການ ວ່າຖາມນ້ອງກະດົນເຕີບ ພໍຫອມປາກຫອມຄໍ ເພາະວ່າມື້ໜ້າກະຍັງຊິໄດ້ທ່ຽວມາຕະຫຼອດ ໄດ້ຢູ່ເນາະ ນ້ອງນັນເນາະ. ໂດຍ ບໍ່ຮ້າຍຕິ ຊຸມອ້າຍທ່ຽວມາຕະຫຼອດ? ບໍ່ ມາໄດ້ເນາະ ຄັນມື້ໃດນ້ອງຄາວຽກ ນ້ອງກະບອກຊຸມອ້າຍເນາະ. ໂດຍ ພີ່ນ້ອງເອີຍ ນ້ອງເພິ່ນກະວ່າຍັງໂສດ ເປີດໃຈ ຢາກໄດ້ທັງຄົນລົມ ຫຼືວ່າຢາກໄດ້ທັງຜູ້ບ່າວຫັ້ນແຫຼະ ເພາະວ່ານ້ອງກະວ່າປະມານອີກ 2-3 ປີກະສາມາດແຕ່ງງານ ຫຼືວ່າເອົາຜົວໄດ້ແລ້ວ ອາຍຸກະຊິເຂົ້າ 17 18 ປີແລ້ວ ພີ່ນ້ອງເອີຍ. ທີ່ສຳຄັນນ້ອງກະວ່າຢາກໄດ້ເຂົ້າສານເນາະ ນ້ອງນັນເນາະ ເພາະວ່າເຂົ້າບໍ່ກຸ້ມກິນ ຄືນ້ອງເບວເພິ່ນວ່ານະ ພີ່ນ້ອງ ກັບເສື່ອນອນ ນອນສາດນອນອັນນີ້ຫຼາຍ ເຈັບໂຕເນາະ ນ້ອງເບວເນາະ ໂອ້ ນ້ອງນັນເນາະ. ໂດຍ ພີ່ນ້ອງ ຖ້າວ່າໃຜຢາກຊ່ວຍ ຫຼືວ່າຢາກໃຫ້ນ້ອງນອນບ່ອນນຸ້ມໆ ຫຼືວ່າເປັນເຂົ້າສານອາຫານແຫ້ງກະໄດ້ ສາມາດຊ່ວຍໄດ້ ຕິດຕໍ່ຫາທາງທີມງານ ຫຼືວ່າຕິດຕໍ່ຫານ້ອງກະໄດ້ ແລະ ທີມງານເຮົາຈັ່ງຊິພາເປັນສະພານບຸນ ມາເປັນສະພານບຸນໃຫ້ພີ່ນ້ອງກັບບ່າວຜູ້ໄທຫັ້ນແຫຼະ. ຄລິບນີ້ກະຊິປິດໄວ້ສ່ຳນີ້ກ່ອນເດີ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບເບິ່ງຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຖ້າວ່າ FC ເພິ່ນຄົນໃດສົນໃຈ ເຮົາກະຊິມາຢ້ຽມຢາມນ້ອງໃໝ່.